ຂັ້ນເຈາະຮອດຢາງມາແລ້ວ. ໂອ້ຍ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ມາພົບກັບພວກເຮົາອີກແລ້ວກັບລາຍການ ເອົາທາກມາທອກ ກັບພວກເຮົາ ລູກເກດ ແລະ ແລະ ແອນນານັ້ນເອງ. ອາທິດທີ່ແລ້ວນີ້ເນາະ ເຮົາໄດ້ຣີວິວລົດຫົວລາກ J6 ໄປ ກໍຖືວ່າມີຫຼາຍຄົນເລີຍທີ່ໃຫ້ຄວາມສົນໃຈຢ່າງຫຼວງຫຼາຍເລີຍ. ແມ່ນແລ້ວ ແລະ ອາທິດນີ້ພວກເຮົາຈະພາໄປເຈາະເລິກກັບລົດ J6 440 ແຮງມ້າ. ແຕ່ຖ້າຈະໃຫ້ເຮົາບອກເນາະ ກໍຄົງຈະບໍ່ລະອຽດເທົ່າຜູ້ຊ່ຽວຊານ. ສະນັ້ນແລ້ວມື້ນີ້ ພວກເຮົາຈະເຊີນໄອ້ໂນ່ ເຊລປະຈຳບໍລິສັດຂອງພວກເຮົາມາກັນເລີຍເນາະ. ຂໍເຊີນ ເຊລຜູ້ນີ້ຄືແບບອາລົມຂັນທີ່ສຸດເລີຍເນາະ. ສະບາຍດີ ສະບາຍດີໄອ້ໂນ່ ສະບາຍດີ ສະບາຍດີ ໄອ້ໂນ່ງາມໆ ສວຍໆ. ໄອ້ໂນ່ແນະນຳໂຕແດ່. ສະບາຍດີ ຂ້ອຍມີຊື່ວ່າໂນ່ເນາະ ເປັນເຊລປະຈຳຢູ່ທີ່ໂຊຣູມບໍລິສັດຟໍທັກລາວນີ້. ອໍ ມື້ນີ້ໄອ້ໂນ່ຈະພາພວກເຮົາ ຫຼືວ່າທ່ານຜູ້ຊົມໄປຮຽນຮູ້ກ່ຽວກັບລົດອີ່ຫຍັງ? ມື້ນີ້ຈະພາໄປເບິ່ງລົດ ຫຼື ສະເປັກພື້ນຖານ ລົດ 10 ລໍ້ 440 ແຮງມ້າເນາະ ທີ່ເພິ່ງເຂົ້າມາໃນໂຊຣູມເຮົາໃໝ່ໆ ຮ້ອນໆເລີຍ. ລົດ 10 ລໍ້ໂຕນີ້ກໍຄືເປັນລົດປະເພດໃດ? ເປັນ J6 ແມ່ນບໍ່? ໂດຍ ເປັນຍີ່ຫໍ້ J6. ປ້າ ຫາກໍເຂົ້າໃໝ່ມື້ນີ້ເລີຍແມ່ນບໍ່ນີ້? ແມ່ນໆ ແມ່ນໆ ລູກຄ້າສ່ວນຫຼາຍທີ່ເຂົ້າມາບໍລິສັດເຮົານີ້ກໍຄືແບບຕ້ອງການລົດຈຳພວກນີ້ຈຳນວນຫຼາຍເລີຍ ແມ່ນບໍ່ໄອ້ໂນ່? ລູກຄ້າໃຫ້ຄວາມສົນໃຈຫຼາຍກັບລົດ J6 ທີ່ເປັນລົດດາມ 10 ລໍ້. ສະແດງວ່າມື້ນີ້ໄອ້ໂນ່ຈະພາເຮົາໄປເຈາະເລິກແບບຂັ້ນແບບສຸດໆເລີຍແມ່ນບໍ່? ຂອງລົດ ໂດຍ ເຖິງຂັ້ນເຈາະຮອດຢາງມາແລ້ວ. ໂອ້ຍ ອາລົມ ມັກເລີຍແບບນີ້. ໂອເຄ ຢາກຮູ້ບໍ່ໄຫວແລ້ວເນາະ. ເພາະສະນັ້ນແລ້ວ ໄອ້ໂນ່ພາພວກເຮົາໄປເບິ່ງເລີຍໄດ້ບໍ່? ໂດຍ ຖ້າພ້ອມກັນແລ້ວກໍໄປກັນເລີຍເນາະ. ຂໍເຊີນທຸກທ່ານໄປກັນເລີຍ ໄປກັນເລີຍ. ໂດຍ ແລ້ວຕອນນີ້ເຮົາກໍມາຢູ່ໜ້າລົດ J6 440 ແຮງມ້າແລ້ວເນາະ ຕອນນີ້. ວ້າວ ໂຕແທ້ນະທຸກຄົນ ລົດນະງາມແຮງ ທັງງາມທັງໃຫຍ່ ແລະ ມື້ນີ້ໄອ້ໂນ່ຢາກຈະມາແນະນຳລົດຄັນນີ້ຫຍັງບໍ່ ທີ່ແບບວ່າເປັນຈຸດຂາຍ ຫຼື ຈຸດເດັ່ນທີ່ວ່າຢາກໃຫ້ລູກຄ້າ ແລ້ວກະພວກນ້ອງສອງຄົນໄດ້ຮູ້? ໂດຍ ຈຸດຂາຍຫຼັກໆຂອງມັນກໍແມ່ນລົດດາມເນາະ ດາມທີ່ແບບຢາກໃຫ້ແບບລູກຄ້າໃຫ້ຄວາມສົນໃຈ ແລ້ວກໍຕອບໂຈດລູກຄ້າຫຼາຍ ເພາະວ່າກໍເປັນລົດ 10 ລໍ້ ກໍເປັນຖືວ່າລົດທີ່ໃຫຍ່ ໃຫຍ່ ແລ້ວກະແຂງແກ່ງເນາະ ເພາະວ່າຕາມມາດຕະຖານຂອງມັນກະແມ່ນ ຄວາມຍາວຂອງດ້າມຈະແມ່ນ 5.7 ແມັດ. ໂອ້ ສະແດງວ່າຂົນໄດ້ຫຼາຍສຸດໆ ເລີຍ ໂດຍ ແມ່ນ ຄົນຂັບລົດທີ່ຈະຮູ້ກັນເຂົາໄລ່ເປັນແມັດກ້ອນເນາະ. ອໍ ມາດຕະຖານມັນກະແມ່ນ 24 ແມັດກ້ອນ ຫຼັກໆກະຊິມີເອົາ 5.7 ທີ່ເປັນອັນລວງຍາວຂອງມັນ ແລ້ວກະລວງກວ້າງກະແມ່ນ 2.4 ລວງສູງ 1.8 ແມັດ. ອໍ ໂດຍ ສະແດງວ່າຖ້ານ້ອງຊື້ລົດຄັນນີ້ ບໍ່ວ່ານ້ອງຈະຂົນຂຶ້ນເໜືອ ຫຼື ຂຶ້ນໃຕ້ນີ້ ກໍຖືວ່າສະບາຍເລີຍແມ່ນບໍ່? ແມ່ນ ກໍຖືວ່າສູ້ຊົນບຸກບືນໄປກັບເຈົ້າຂອງລົດເນາະ. ຕອບໂຈດສຳລັບຄົນທີ່ວ່າແກ່ເຄື່ອງໜັກໆ ບໍ່ວ່າຈະເປັນຂຶ້ນເໜືອລົງໃຕ້ ຂຶ້ນໄປນັ້ນໄປນີ້ ໂອ້ ຖືວ່າສະບາຍ ບໍ່ຕ້ອງຫ່ວງ. ແມ່ນ ແມ່ນ ລົດຄັນນີ້ຖືວ່າຕອບໂຈດແຮງເດີ. ໂອ້ ແລະລົດຄັນນີ້ນອກຈາກທີ່ວ່າຂົນເຄື່ອງໄດ້ໜັກແລ້ວ ໄອ້ໂນ່ ນ້ອງຢາກຮູ້ວ່າລົດຄັນນີ້ນະ ນ້ຳມັນນະຢູ່ທີ່ປະມານຈັກລິດໄອ້ໂນ່? 800 ລິດ ຖືວ່າຫຼາຍພໍສົມຄວນ ສຳລັບລົດຄັນໃຫຍ່ເລີຍແຫຼະ. ແມ່ນ ສາມາດເດີນທາງໄກໄດ້ເໜືອຮອດໃຕ້ ຖືວ່າສູ້ຊົນ ບຸກບືນ. ແລະນອກຈາກຖັງນ້ຳມັນ ຫຼືວ່າໂຕດ້າມແລ້ວ ໄອ້ໂນ່ຢາກແນະນຳຈຸດຂາຍ ຫຼືວ່າຈຸດເດັ່ນຂອງລົດຄັນນີ້ໃຫ້ພວກນ້ອງໄດ້ຮູ້ບໍ່? ແນະນຳແບບທາງໜ້າຂອງລົດເລີຍເນາະ. ໂອ້ ເຊັ່ນຕາໜ່າງ ຕາໜ່າງມັນຈະມີ ຕາໜ່າງສາມາດກັນພວກເມັດຫີນ ໄວ້ກັນໄຟຕາລົດ ແບບວ່າເດີນທາງແບບເສັ້ນທາງທີ່ບໍ່ສະດວກ ຫຼືວ່າທາງຄຸກຄືນໜ້ອຍໜຶ່ງ. ເວລາທີ່ ຫຼືວ່າກ້ອນຫີນຟົ້ງໃສ່ມັນ ແມ່ນໆ ຖືວ່າ ແຂງແຮງ ພໍສົມຄວນ. ໂອ້ ຖືວ່າແຂງພໍສົມຄວນເລີຍແຫຼະ ຖືວ່າແຂງແຮງພໍສົມຄວນ ດຶງບໍ່ອອກ. ໂອເຄ ໂອເຄ ແລະຍັງມີຈຸດອັນໃດອີກບໍ່ທີ່ວ່າໄອ້ໂນ່ຢາກແນະນຳ ຫຼືວ່າໄອ້ໂນ່ແບບເຫັນຄັນນີ້ແລ້ວແບບ ອູ້ ມັກ ແບບເຫັນແລ້ວມັກເລີຍ ແບບລົດຄັນນີ້ນະ? ໂຕໃນເຄື່ອງຂອງລົດເນາະ. ໂອ້ ຢ່າງເຊັ່ນພວກບ່ອນນັ່ງ ຢາກແນະນຳໃຫ້ລູກຄ້າໄດ້ຮູ້ຈັກ ເພາະວ່າຖືວ່າເປັນລົດທີ່ແບບໃຊ້ທຳມາຫາກິນ ແຕ່ວ່າຫຼູຫຼາ. ໂອ້ ທາງໃນຫຼູຫຼາ ສະບາຍ ຄືບໍ່ວ່າຈະນັ່ງ ຫຼືຈະນອນກໍຄືໄດ້ສະບາຍເລີຍແມ່ນບໍ່? ແມ່ນໆໆ ຖືວ່າໄປກັບ ຖືວ່າມີລົດຄັນໜຶ່ງກໍຖືວ່າໄດ້ບ້ານຫຼັງໜຶ່ງໄປນຳເນາະ. ໂອ້ ບໍ່ແມ່ນລັກໄປນອນຕະຫຼອດບໍ? ບໍ່ແມ່ນບໍ່ເຮັດວຽກຈັ່ງນີ້ເນາະ. ແນ່ ຊັ້ນຊິຮູ້ວ່າລົດຄັນໃນມັນ ຊັ້ນຊິຮູ້ວ່າລົດຂ້າງໃນມັນກວ້າງ ມັນສາມາດນອນໄດ້. ເລື່ອງນີ້ເອົາໄວ້ຖາມຫຼັງກ້ອງກ່ອນຊະ. ໂດຍເຮົາຊິມາເຂົ້າໄປເບິ່ງຂ້າງໃນຂອງຕົວເຄື່ອງໃຊ່ໄໝເນາະ ຕົວລົດຊະດອກ ບໍ່ແມ່ນຕົວເຄື່ອງ. ເອີຍ ອໍ ແຂງແຮງອີ່ຫຼີ. ແມ່ນ ຖືວ່າສູງ. ຕັ່ງສາມາດໂຍມຄັກສະບາຍໃນການຂັບຂີ່. ລົດຄັນນີ້ຈະເປັນ ລະບົບແບບເກຍກະປຸກເນາະເຈົ້າ ເພາະວ່າຈະເປັນແບບ ເອົາໄວ້ເກຍກະປຸກນີ້ສ່ວນຫຼາຍກໍເອົາໄວ້ໄປເດີນທາງໄກໂດຍສະເພາະ. ຕອນນີ້ ອັນນີ້ແມ່ນຕອນຢຽບຄາດລົງ ແລ້ວກໍຕອນປ່ອຍຄາດ ຈະເປັນສຽງປະມານນີ້. ເບກ ເບກ ຕັ້ງເນາະເຈົ້າ ເພາະວ່າເປັນຕັ້ງລະບົບໄຟຟ້າ ປັບແລ້ວມັນກະນັ່ງລົງ ຄັນວ່າປັບຂຶ້ນມັນກະຊິໂຍມເຮົາຂຶ້ນ. ໂດຍສຸດທ້າຍນີ້ກໍຢາກໃຫ້ລູກຄ້າມາສຳຜັດດ້ວຍຕົວເອງເນາະ ຢາກໃຫ້ລູກຄ້າເປັນເຈົ້າຂອງ ເພາະວ່າລົດຄັນນີ້ກໍຕອບໂຈດໃນທຸກສະຖານະການ. ລູກຄ້າຄົນອື່ນກໍໃຫ້ຄວາມສົນໃຈຫຼາຍ ເພາະວ່າມັນເປັນລົດແບບສາມາດຫາເງິນຫາຄຳໃຫ້ລູກຄ້າໄດ້ຫັ້ນນະ ເພາະວ່າກໍເປັນລົດສິບລໍ້ ບໍ່ວ່າຈະແກ່ໜັກແກ່ເບົາ ກໍສູ້ຊົນໄປນຳລູກຄ້າໄດ້ຫັ້ນນະ. ກະຈົບກັນໄປແລ້ວເນາະທຸກຄົນ ກັບການຣີວິວລົດ J6 410 ແຮງມ້າ. ຫຼັງຈາກທີ່ທຸກຄົນເຫັນແລ້ວ ໄດ້ຮູ້ສຶກມັກ ຫຼືວ່າຮູ້ສຶກວ້າວກັນແລ້ວຫຼືບໍ່? ແລະ ມື້ນີ້ເນາະ ເຮົາຈະມາຖາມຄວາມຮູ້ສຶກຄົນທີ່ວ່າໃຫ້ຂໍ້ມູນກ່ຽວກັບລົດ ທີ່ໄດ້ສຳຜັດ ໄດ້ແບບວ່າຢູ່ໃກ້ກັບໂຕລົດເນາະ ວ່າອ້າຍລາວຮູ້ສຶກແນວໃດ? ໂດຍອ້າຍໂນ ອ້າຍໂນໄປເບິ່ງລົດມື້ກີ້ແບບໃກ້ໆເລີຍ ອ້າຍໂນຮູ້ສຶກແນວໃດ? ທຳອິດກະເຫື່ອອອກໜ້ອຍໜຶ່ງເນາະ ເພາະອາກາດມັນຮ້ອນ ແຕ່ກະຕື່ນເຕັ້ນ ອອກກ້ອງເທື່ອທຳອິດແດ່ ກະເລີຍຕື່ນເຕັ້ນ ອາດຈະແບບເວົ້າແບບບໍ່ລື່ນໄຫຼບໍ່ ຫຼືວ່າຫຍັງ ກະຂໍໂທດເນາະ ແຕ່ເທື່ອໜ້າກະຊິພະຍາຍາມຣີວິວລົດໃຫ້ເປັນທຳມະຊາດ ເພື່ອໃຫ້ລູກຄ້າແບບມ່ວນຊື່ນໄປນຳກັນເນາະ ງ່າຍໆ ເຂົ້າໃຈງ່າຍໆຂຶ້ນເນາະ. ລະອ້າຍໂນຄິດວ່າລົດທີ່ອ້າຍໂນໄປເວົ້າຂໍ້ມູນມື້ກີ້ນະ ອ້າຍໂນຮູ້ສຶກວ່າອ້າຍໂນມັກອີ່ຫຍັງຂອງໃນໂຕລົດ? ລະບົບຄາດເນາະ. ໂອ້ ແມ່ນແລ້ວ ລະບົບຄາດມັນ ເພາະວ່າສ່ວນໂຕກໍຂັບລົດກະປຸກ ເວລາໄປເດີນທາງໄກກໍແບບ ເຮົາແບບໃສ່ຄາດເກຍຕ່ຳໄປແລ້ວ ມັນກໍຂຶ້ນພູຂຶ້ນຫຍັງໄດ້ງ່າຍ ເລີຍກໍຖືວ່າລົດຄັນນີ້ກໍແບບ ເວລາຂຶ້ນເໜືອກໍຖືວ່າຕອບໂຈດ. ແມ່ນເນາະ ອັນນີ້ລູກເກດກໍເຫັນນຳເດີ ເພາະວ່າ ແມ່ນ ຕອນທີ່ເບິ່ງອ້າຍໂນຂຶ້ນໄປຣີວິວ ກໍຄືແບບສຽງຄາດ ສຽງເບກກໍຄື ຊົງພະລັງແຮງນະເນາະ. ແມ່ນ ແບບວ່າ ມັນເປັນລະບົບເບກລົມເດີລູກຄ້າ ອັນນີ້ກໍຄືແບບຕອບໂຈດທີ່ສຸດ ແບບວ່າຮູ້ສຶກແບບວ່າດຸດັນ ຂີ່ແລ້ວຮູ້ສຶກວ່າເປັນຜູ້ຍິງ ເປັນຜູ້ຊາຍທີ່ວ່າເທ່ ເປັນແບບ ແມ່ນ ເປັນນັກທຸລະກິດແບບຫຼໍ່ນະ ເອົາງ່າຍໆ ຄືແບບຫຼໍ່ ແບບເທ່ ທີ່ສຸດ ສະມາດທີ່ສຸດເລີຍ. ແລ້ວອາທິດນີ້ກໍເປັນຄລິບທີ່ຣີວິວລົດ J6 410 ແຮງມ້ານະທຸກຄົນ ແລ້ວຄລິບຕໍ່ໄປຢາກໃຫ້ຣີວິວລົດຄັນໄຫນອີກ ສາມາດຄອມເມັນມາໄດ້ເລີຍ. ໂອ້ຍ ຄອມເມັນຊ່ວຍກັນ ແລ້ວເຮົາຈະມາເຈີກັນໃໝ່ກັບລາຍການ ເອົາທັກມາທອກ ສຳລັບມື້ນີ້ພວກເຮົາຂໍໂຕ ບາຍບາຍ ບາຍບາຍ.